ທົ່າໃດ? 6 ລ້ານປາຍ. 6 ລ້ານປາຍ. ໂດຍ. ແນ່ ສາທຸແລ້ວເນາະ. ສາທຸ. ກະເງິນຈຳນວນນີ້ຊິເອົາໄວ້ເຮັດຫຍັງ ຖາມກ່ອນ ຫຼັກໆເລີຍ. ຊິຊື້ທີ່ດິນ. ຊິໂຮມໄວ້ຊື້ທີ່ດິນ ໂດຍ ຊິບໍ່? ໂດຍ. ອ້າວ ເນາະພີ່ນ້ອງ ຕັດພາບອີກບາດນີ້ ພົບເຈີກັນເນາະ ກັບສາຍຮ່ອງຄອງບຶງ ພີ່ນ້ອງເອີຍ. ນ້ຳໃນນາ ປາໃນອີ່ຫຍັງເພິ່ນເນາະ ພີ່ນ້ອງເອີຍ ນ້ຳໃນນາ ປາໃນເຂົ້າໃນໜອງບໍເນາະ. ບ່າວຕູນກໍເວົ້າກໍບໍ່ຖືກລະບາດນີ້. ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ. ມາພົບມາເຈີກັນພີ່ນ້ອງເອີຍ ໃນມື້ນີ້ເນາະ ພໍດີທາງບ່າວຕູນກໍໄດ້ເຂົ້າມາຫາທາງເອື້ອຍປ່ຽນອີກຮອບໜຶ່ງ ຫຼັງຈາກທີ່ທາງບ່າວຕູນກັບບ່າວຍາວເນາະ ລ່າສຸດກໍໄດ້ມອບເຂົ້າມອບນ້ຳໃຫ້ຄົນລະໜຶ່ງກະສອບເນາະ. ກະດົນເຕີບພີ່ນ້ອງເອີຍ ກ່ອນທີ່ທາງບ່າວຕູນຈະຂຶ້ນພະລານເນາະ ໄດ້ຊິເຂົ້າມາຢ້ຽມຢາມເບິ່ງກ່ອນເນາະ. ມື້ນີ້ກໍເປັນອີກມື້ໜຶ່ງ ແຂ່ງຝົນຕາກຝົນມາພີ່ນ້ອງເອີຍ. ມື້ນີ້ກໍປາໂຕ ມາກັບອາຈານລາວເຮົາເນາະ ພໍດີທາງອາຈານລາວກໍມີທາງຜູ້ໃຫຍ່ໃຈດີ ທາງອາຈານລາວວ່າຊັ້ນ ທີ່ໄດ້ຊົດຊ່ອຍເງິນເນາະ ທາງຄອບຄົວເອື້ອຍປ່ຽນວ່າຊັ້ນ ກໍດີອົກດີໃຈນຳຫຼາຍໆ ກໍໄດ້ພາທາງອາຈານລາວຂຶ້ນມາມອບເງິນມອບຄຳພີ່ນ້ອງເອີຍ. ກໍພໍດີລະ ທາງບ່າວຕູນກໍຊິໄດ້ເຂົ້າໄປຢ້ຽມຢາມຖາມຂ່າວເບິ່ງອີກຄັ້ງໜຶ່ງເນາະ ວ່າເປັນຈັ່ງໃດແດ່ ຖາມເຂົ້ານ້ຳຊ້ຳປາກິນເບິດລະບໍ່ ຫຼືວ່າຈັ່ງໃດ. ກໍຊິມືດໆແດ່ໜ້ອຍໜຶ່ງເດີພີ່ນ້ອງເດີ ບໍ່ຈັກໜວດຈັກເຄົາ ທາງບ່າວຕູນກໍໄດ້ເມື່ອຍພີ່ນ້ອງເອີຍ ກວ່າຊິຜ່ານພົ້ນໄປ ປາໂດ ອົດຫຼັບອົດນອນຫຼາຍເຕີບ ທາງບ່າວຕູນກໍໄດ້ ຢ່າມັນເນາະ ມັນເປັນວຽກເຮົາເຮັດໄດ້ຊັ້ນພີ່ນ້ອງເອີຍ. ມັນກະຜ່ານພົ້ນໄປແລ້ວ ຄືທາງບ່າວຕູນໄດ້ລົງຄລິບໄປຫັ້ນແຫຼະເນາະ ກະອຸປະສັກຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ ຈັກອັນໃດຟ້າຝົນຕົກລົງມາວ່າຊັ້ນ ຈູດບໍ່ໄໝ້ພີ່ນ້ອງເອີຍ ໄໝ້ກໍໄໝ້ຍາກຫັ້ນນະ. ມາໂດດມື້ເຊົ້ານີ້ໄປທ່ອນລູກ ມື້ເຊົ້ານີ້ ເຮັດຮົ້ວເຮັດແຄອ້ອມໄວ້ ກໍຍັງໄໝ້ບໍ່ເບິດຢູ່ ຍັງເຫຼືອຢູ່ຊ່ວງຂ້າງໆ ຫຼືວ່າດ້ານຫຼັງນັ້ນແຫຼະ ທີ່ຍັງໄໝ້ບໍ່ເບິດຫັ້ນນະພີ່ນ້ອງ ກໍເລີຍສຸມໄຟໃສ່ອີກນຳແດ່. ຖືວ່າເປັນອຸປະສັກຫຼາຍເຕີບຢູ່ເນາະ ຟ້າຝົນນີ້ກໍຖືວ່າສຸດໆລະພີ່ນ້ອງເອີຍ. ໄປ ບໍ່ເວົ້າຫຼາຍໃຫຍ່ຫ່າງ ແຕ່ກ່ອນອື່ນທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ FC ທີ່ຄອຍສົ່ງກຳລັງແຮງໃຈເຂົ້າມາຢ່າງລົ້ນຫຼາມເນາະ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນກໍໄດ້ ທີ່ບໍ່ປະບໍ່ຖິ້ມເນາະ. ດຽວທາງບ່າວຕູນຊິເຂົ້າໄປຢ້ຽມຢາມທາງເອື້ອຍປ່ຽນກ່ອນເດີພີ່ນ້ອງເດີ ກ່ອນຝົນຈະຕົກເນາະ ໂປຍໆມາໄດ້ໄດ໋ບາດນີ້. ໄປ ດຽວໄປເຈີກັນຢູ່ພຸ້ນລະພີ່ນ້ອງ. ໄປພີ່ນ້ອງ ຖາມຂ່າວຖາມຄາວກ່ອນ ເປັນຈັ່ງໃດແດ່. ຟ້າຝົນນີ້ກໍຖືວ່າເວັ້ນໄລຍະໃຫ້ໜ້ອຍໜຶ່ງເນາະ ມາຮອດແລ້ວກໍພໍດີຢຸດຕົກ ແຕ່ວ່າຂະນະນີ້ກໍເປັນເວລາພຸ້ນແລ້ວພີ່ນ້ອງເອີຍ ຂີ້ຕາເວັນ 2 ໂມງ 3 ໂມງແຫຼະເນາະ 3 ໂມງປາຍແລ້ວພີ່ນ້ອງ ເບິ່ງຂີ້ຕາເວັນຢູ່ລະດັບນີ້. ໂທ້ ເປັນຈັ່ງໃດແດ່ເດ້ ກະຕູບນ້ອຍຄວາຍໃຈລາວນີ້ເນາະ ຟ້າຝົນຊົນລະທານກະໜ່ຳລົງຕັ້ງຫຼາຍມື້ ມ່ວນປຽກເບິດລະບໍ່? ກຸລຸກກຸກກົວຢູ່ ເຮັດຫຍັງເດ້? ຮະ ເຮັດຫຍັງ? ສຳບາຍດີເອື້ອຍ ສຳບາຍດີ. ຈູໄຟໜຶ້ງເຂົ້າບໍ່? ໂດຍ. ໂອ້ຍ ຈະແມ່ນປຽກເບິດເນາະ ປຽກເບິດ ເຈີເປື້ອນແທ້ໆບາດນີ້. ເຕີພື້ນກໍພື້ນບໍ່ແຫ້ງ. ໂດຍ. ມັນບໍ່ມາ. ມີຫຍັງນັ້ນ? ໃຜບໍ່ມາ? ໝາ. ມາເຈົ້າຢູ່ໃສ? ອັນນີ້ບໍ່? ມັນບໍ່ມາ. ໂອ້ຍ ກຳລັງຊິຈູ້ໄຟເຮັດຫຍັງນີ້? ໜຶ້ງເຂົ້າ ໜຶ້ງເຂົ້າ. ຟືນມັນບໍ່ແຫ້ງ ມັນຍາກເດ້ເນາະ. ພີ່ນ້ອງເອີຍ ເປື້ອນແທ້ໆ ອັນນີ້. ໃສທາງອ້າຍລາວໄປທາງໃດ? ຜົວເຈົ້າໄປໃສມື້ນີ້? ມື້ນີ້ລາວໄປຫາໜໍ່ໄມ້ ໄປຫາໜໍ່ໄມ້ບໍ່? ຫາໜໍ່ໄມ້. ກະດຽວວ່າໄປຫາຢາມຕ້ອນຢາມດີນະ. ບໍ່ມີ ບໍ່ໄດ້ຕ້ອນບໍ່ເອື້ອຍ? ບໍ່ໄດ້ເຮັດ. ມັນບໍ່ມີໝ່ອງເຮັດບໍ່? ບໍ່ມີໝ່ອງເຮັດ ເນາະ ຍາກເດ້ຄຳເວົ້ານັ້ນ. ນິບໄມເຮົານີ້. ເອີຍ ແມ່ນຫຍັງ ເວົ້າຫຍັງ ເວົ້າເປັນແທ້? ຮະ? ບໍ່ ເວົ້າຫຍັງບໍ່ດັບບໍ່ໄດ້ຢູ່? ຄູ່ຫຍັງຊະນີ້? ເຂົ້າມາ. ໂອ້ ເຂົ້າມາ. ໂດຍ. ມາໃສ ຄືມາໜ້ອຍແທ້ນີ້ ຈັກຖ້ວຍນະ? ຖ້ວຍດຽວ. ມາຖ້ວຍດຽວ ກຸ້ມກິນຢູ່ບໍ່? ມີເຂົ້າເຢັນຢູ່ໃດ໋. ມີເຂົ້າເຢັນນຳຢູ່. ໂດຍ. ເອົາ ກໍດົນເຕີບພີ່ນ້ອງເອີຍ ທາງບໍ່ຕູນບໍ່ໄດ້ເຂົ້າມາເນາະ ມາອີກຮອບນີ້ກໍພ້ອມກັບຟ້າຝົນຊົນລະທານແຫຼະ ຕົກກະໜ່ຳລົງວ່າຊັ້ນ. ເອົາແຕ່ວ່າແຕ່ເປັນ 3-4 ມື້ ຊ່ວງຝົນຕົກນີ້ກໍບໍ່ໄດ້ໄປທາງໃດເດ້ນະເນາະ. ບໍ່ໄດ້ໄປໃສ. ໂອ້ ຢູ່ ມັນລົດຍາກແທ້ໆ ພີ່ນ້ອງ ຄືເວົ້າຫັ້ນແຫຼະ ຂອງບໍ່ຫາອັນຜ້າມາຂັ້ນອ້ອມຢູ່ຫວ່າງຈຸໄຟນີ້ກໍໄດ້ ມັນຈັ່ງບໍ່ປຽກ. ມັນຢາດລົງແຕ່ເທິງກໍມີ. ຮະ? ຢາດລົງແຕ່ເທິງກໍມີ. ຢາດລົງມາແຕ່ເທິງ. ໂດຍ. ມັນຮົ່ວບໍ່ເອື້ອຍ? ຮົ່ວແຫຼະ. ພໍແລ້ວຊະເນາະ. ໃຊ້ທາງປະຕູ ປະຕູເຂົ້າໄປບ້ານປະລະບໍ່? ຍັງ ເພິ່ນເມືອເຮັດເຮືອນເພິ່ນ. ເມືອເຮັດເຮືອນ. ໂດຍ. ຍັງບໍ່ທັນແລ້ວບໍ່? ຍັງ. ຕູບລາວຫັ້ນໃດ? ໂດຍ. ຍັງບໍ່ທັນແລ້ວ. ເຈົ້າແມ່ນແລ້ວແລ້ວ ແມ່ນລາວຊິໄດ້ເຂົ້າປະແລ້ວນີ້ເນາະ. ໂດຍ. ຢູ່ກັບໃຜຊັ້ນບາດນີ້? ຢູ່ກັບຜົວນີ້ແຫຼະ ລູກ. ມັນກໍເຫງົາແລ້ວເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເຮັດຫຍັງກັບແມ່ນະ ແມ່ເອີຍ ແມ່ເອີຍຢູ່. ຫື? ໝາເຈົ້າມັນບໍ່ໄປ. ເຈົ້າຊິເອົາໄປໃສລູກຫຼ້າ? ເອົາໄປໃສ? ຈະເອົາໄປຫຼິ້ນບໍ່? ເອີ້ນເອົາແຫຼະ. ອຸ້ມເອົາ. ໃສຜູ້ເອື້ອຍເດ້? ຜູ້ເອື້ອຍໄປໂຮງຮຽນ. ໄປໂຮງຮຽນ. ໂດຍ. ຍັງບໍ່ທັນມາບໍ່? ຍັງ. ເພິ່ນແຕ່ເສົາອາທິດ ທິດທີ່ແລ້ວເພິ່ນກໍບໍ່ໄດ້ມາ ເພິ່ນນອນຢູ່ພຸ້ນ. ນອນຢູ່ພຸ້ນ. ໂດຍ. ມັນຍາກນະ ໄປມາຍາກ ເພິ່ນ ບໍ່ຕິເນາະ. ໂດຍ. ບໍ່ຕິແຫຼະພີ່ນ້ອງເອີຍ ເພາະວ່າມັນກໍໄກນຳແດ່ຫັ້ນແຫຼະ ວ່າຊັ້ນຊະ. ໂດຍ. ເພິ່ນຍ່າງໄປນະ. ຍ່າງໄປຍ່າງມາ ມັນບໍ່ຮົ່ວບໍ່ໂທບໍ່ນີ້? ຮົ່ວແລ້ວ. ຮະ? ຮົ່ວແລ້ວ. ຮົ່ວແລ້ວເນາະ. ຮົ່ວນຳສາດນຳແລ້ວນີ້. ທັງຮົ່ວທັງສາດ. ປຽກໝົດນີ້. ເນາະ ມັນເປັນອັນກະສອບປຸຍເນາະ ມັນໂດດ ສາດລົມວ່າຊິ ມັນສາດເຂົ້າ. ມັນໂດດປຽກເບິດພີ່ນ້ອງເອີຍ. ທາງດ້ານດັງນັ້ນກໍຄືກັນບໍ່? ໂດຍ. ຄືກຶ່ງປຶ້ງຢູ່ນັ້ນນະ. ໂດຍ. ທາງນະ ໂຕ ເຂົ້າຫັ້ນແຫຼະ. ຄັກແນ່ເດ້ຊັ້ນອັນນີ້ເນາະ. ໄດ້ບໍ່ປານັ້ນລູກຫຼ້າ? ປາໄດ້ບໍ່? ບໍ່ໄດ້. ບໍ່ໄດ້ໄປຫາບໍ່? ຮະ? ບໍ່ໄດ້ຊ້ຳ. ໂດຍ ລາວວ່າ ບໍ່ໄດ້ເຮັດຕ້ອນເຮັດດີນະເວີຍເນາະ. ບໍ່ໄດ້ເຮັດ ມັນໂດດ ຄຳໄດ້ເຮັດແດ່ກໍໄຄຢູ່ເນາະ. ໂດຍ. ມັນໂດດຍາກກະແທ້ພີ່ນ້ອງເອີຍ. ບໍ່ມີບ່ອນເຮັດແຫຼະ. ຮະ? ບໍ່ມີບ່ອນເຮັດ. ບໍ່ມີບ່ອນເຮັດ. ໂດຍ. ບໍ່ມີຮ່ອງ ບໍ່ມີຫ້ວຍບໍ່? ບໍ່ມີ. ຖ້າວ່າມີນີ້ກໍຊິໄດ້ເຮັດພໍໄດ້ກິນຢູ່ດອກປາເນາະ. ໂດຍ ມີ. ຍາກກະແທ້ພີ່ນ້ອງເອີຍ. ຝົນກໍຕົກແທ້ຕົກວ່າ ຕົກອີ່ຫຼີເອົາລໍ. ຫາກະເຊົ້ານີ້ຫວ່າງນີ້ ແລ້ວກໍດັງໄຟ ບໍ່ໄດ້ດັງໄຟເລີຍໄດ໋. ບໍ່? ເຮັດໄດ້ ມັນດັງບໍ່ໄດ້ ມັນປຽກ. ອັນມັນຮົ່ວນີ້ບໍ່ເຈົ້າເວົ້ານະ? ໂດຍ. ມັນຮົ່ວຢາດລົງນີ້. ຢາດລົງນີ້ແຫຼະນີ້ ແບບນີ້ ຢາດລົງ. ໂອ້ ເພາະວ່າຕົວນີ້ມັນຂາດບໍ່? ມັນກໍບໍ່ໄດ້ຂາດນະ ແຕ່ມັນຮົ່ວ. ມັນຊິໄຫຼລົງນີ້ແຫຼະນີ້ເນາະ. ໂດຍ ຍ້ອຍລົງມານີ້ປຽກນີ້ ປຽກໝົດແລ້ວ ສາດເຂົ້າອີກແນ່ເນາະ. ໂດຍ ມັນລົດຄົບໄປເລີຍ ພື້ນກໍປຽກພໍພື້ນບາດນີ້. ມັນຢູ່ກໍປຽກ. ໄປຍາກ ເປື້ອນບໍ່ໄດ້ພີ່ນ້ອງເອີຍ ປະເດດເປດປາດຢູ່ບາດນີ້ເນາະ. ເອົາແດດໃຫ້ແດ່ເດີເນາະ. ບໍ່ຄືຍາມແດດ. ອົດໜາວ ອົດໜາວ ຈັກໜ່ອຍມັນກໍວິດແຫຼະ. ໂດຍ ຊ່ວງມັນເຮັດໃດຊັ້ນ ພາຍຸມັນເຂົ້າເດ້ ພາຍຸເຂົ້າ. ມີໃຜແດ່ມາຢ້ຽມຢາມຄູ່ມື້ນີ້? ບໍ່ມີ ບໍ່ມີເລີຍ. ໂດຍ ເນາະ ກິນເຂົ້າແລ້ວບໍ່ອາມ? ກິນເຂົ້າແລ້ວ. ໄດ້ຫຍັງກິນ? ຮະ? ໄດ້ຫຍັງກິນ? ປີ້ງຊີ້ນ. ໂອ້ຍ ເອົາກັບເທົ່ານັ້ນແລ້ວ ປີ້ງຊີ້ນເຮົາກໍໄດ້ ຄຳເວົ້າຈັ່ງຊັ້ນເດີ. ຄຳວ່າກິນປີ້ງຊີ້ນນະ ຊິເອົາກັບທາງນີ້ ອັນນີ້ກໍຊີ້ນຄືກັນ ເອົາບໍ່? ເອົາແລ້ວກໍເອົາ ເອົາ ເຮັດໄດ້ ເອົາ ເຮັດໄດ້ ເອົາ ມາ ມາ ເອົາໄປ ເຮັດໄດ້ ເອົາ ຫັນໜ້າມາ ໄປ ໄປ ລອງເບິ່ງດູ ແລ້ວຄຳຈັ່ງຊີ້ ແລ້ວບໍ່ໄດ້ກິນ ຄຳເວົ້ານັ້ນນະ ນົບມືແຫຼະ ນົບມືກ່ອນໄວ ເອົານົບມື ນົບມືກ່ອນ ຊິເອົາໃຫ້ນີ້ ຫັ້ນ ແລ້ວບໍ່ໄດ້ກິນ ຄຳເວົ້ານັ້ນນະເດີ ເອົາເອີຍ ຂອບໃຈ ຊື້ກັບເຂົ້າ ຫຼາຍໆ ຂອບໃຈຫຼາຍໆ ຕ້ອນເນາະ ບໍ່ໄດ້ກິນເຈົ້ານັ້ນ ໃຫ້ແມ່ເຈົ້າກັບເອື້ອຍເຈົ້າພຸ້ນເດີ ເຈົ້າບໍ່ນົບ ເຮັດໄດ້ໃດຊັ້ນ ບໍ່ໃຫ້ໄດ໋ ຄຳເວົ້ານັ້ນນະເດີ ເພິ່ນບໍ່ໄດ້ໄປນຳພໍ່ເພິ່ນເດ້ ພໍ່ເພິ່ນໄປແຕ່ເຊົ້າພຸ້ນບໍ່? ບໍ່ ໄປຫວ່າງໃດ ຫວ່າງນີ້ແຫຼະ ເຊົາຝົນແລ້ວກໍໄປ ເຊົາຝົນແລ້ວກໍໄປ ໂດຍ ໄປຫາທາງໃດພຸ້ນບໍ່? ພຸ້ນ ຢູ່ອັນດົງພຸ້ນແຫຼະ ທາງຫ້ວຍພຸ້ນ ຫາມາກິນນີ້ບໍ່? ໂດຍ ນຶກວ່າຫາມາຂາຍນະ ໜໍ່ໄມ້ໄລ່ບໍ່ເອີຍ? ໜໍ່ໄມ້ໄລ່ ໄຄຢູ່ ຍັງມີຢູ່ເນາະ ເອົາ ເປັນຈັ່ງໃດ ເຂົ້ານ້ຳຊ່ຳປາເຮົາເບິດລະ? ຍັງຢູ່ ຍັງຢູ່ບໍ່? ຍັງ ຍັງ ໂດຍ ຍັງເຫຼືອ ສອບໜຶ່ງ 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 ແລ້ວກະຍັງເຫຼືອເຄິ່ງຕົວນີ້ກະ ເຫຼືອສອບໜຶ່ງກັບເຄິ່ງ ໂດຍ ບັນເທົາໄປຫຼາຍເຕີບເດ້ເນາະ ໂດຍ ກະຄືເວົ້າແຫຼະພີ່ນ້ອງເອີຍ ປັດໄຈຫຼັກໆເລີຍກະແມ່ນເຂົ້ານີ້ແຫຼະ ພໍໄດ້ຢູ່ໄດ້ກິນ ໂດຍ ເຂົ້ານ້ຳຊ່ຳປາໃຫ້ລູກໃຫ້ເຕົ້າ ໂດຍ ແຕ່ລະມື້ແຕ່ລະວັນເນາະ ເພາະວ່າເຮົາໄປເຮັດງານຮັບຈ້າງ ກະໄດ້ເງິນມາກະຍັງຊື້ເຂົ້າຫັ້ນນະ ໂດຍ ກະຊື້ທາງໜຶ່ງກະວິດທາງໜຶ່ງ ມັນກະບໍ່ໄດ້ຫຼາຍ ເງິນເດືອນກະໄດ້ ໂດຍ ເດືອນໜຶ່ງກະຄືເວົ້າຫັ້ນນະເນາະ ເຮັດງານຢູ່ບ້ານເຮົາພີ່ນ້ອງເອີຍ ໂດຍ ມັນລົດຈັກຊິວ່າຈັ່ງໃດ ພໍໄດ້ແຕ່ຊື້ເກືອປິກປິງນົວ ພໍໄດ້ແຕ່ຊື້ຢາກຊື້ກິນ ລາວກະໄດ້ ໂດຍ ຈຸນເຈືອໄປ ພໍກຸ້ມມື້ກຸ້ມວັນ ໂດຍ ເນາະ ເອົາ ອົດເອົາເນາະ ດຽວມື້ນີ້ແຫຼະຊິເຫງົາ ທາງພໍ່ສາວຈ້ອຍກໍຊິໄດ້ເຂົ້າໄປຢູ່ກະຕູບ ເມືອນອນຢູ່ບ້ານປະແຫຼະ ໂດຍ ກໍຊິໄດ້ຢູ່ພີ້ຜູ້ດຽວແຫຼະນີ້ເນາະ ຢູ່ຜູ້ດຽວແຫຼະ ກາງເວັນເພິ່ນອາດຊິມາ ກາງຄືນເພິ່ນກໍເມືອນອນແຫຼະ ມັນກໍກາງຄືນນີ້ແຫຼະສຳຄັນ ມີຫຍັງພໍໄດ້ເຕັ້ນແລ່ນຫາກັນ ໂດຍ ຍາມຫຼັບຍາມນອນ ກາງຄ່ຳກາງຄືນ ເຈັບເປັນດຸນກັນເນາະ ໂດຍ ແຕ່ອັນນີ້ມັນພັດຢູ່ແຕ່ກະຕູບຜູ້ດຽວໂດດ ໂຍະ ມັນກໍຈັ່ງວ່າວ້າເວຢູ່ເດ້ເຮີ້ຍ ຢ່າງໜ້ອຍກໍໄດ້ນອນໃກ້ໆກັນກໍຍັງໄຄຢູ່ເດ້ເນາະ ມັນຈັ່ງບໍ່ເຫງົາແດ່ ມັນກໍຈຳເປັນແຫຼະພີ່ນ້ອງເອີຍ ຄືວ່າຫັ້ນແຫຼະເນາະ ຈຳເປັນແຫຼະ ບໍ່ມີບ່ອນຢູ່ ແລ້ວກໍຢູ່ນີ້ແຫຼະ ຍາມແລ້ງຍາມຫຍັງກໍຊິຢູ່ນີ້ແຫຼະ ຖ້າວ່າບໍ່ມີທາງໄປທາງໃດກໍແມ່ນ ໂດຍ ເອົາໝ່ອງນີ້ເປັນຫຼັກເປັນແຫຼ່ງເນາະ ໂດຍ ເພາະວ່າທາງພໍ່ສາວຈ້ອຍລາວກໍບໍ່ໄດ້ໃຫ້ໄປທາງໃດ ໂດຍ ກໍໃຫ້ຢູ່ນີ້ ໃຫ້ຢູ່ນີ້ ຖ້າວ່າຜູ້ນັ້ນໄລ່ໄປ ຄືທາງລາວບ່າວຜູ້ກ່ອນນັ້ນກໍໂຍະ ຄືວ່າແຫຼະເນາະ ຈັກຊິໄປທາງໃດ ຍັງດີແຕ່ວ່າ ບໍ່ມີໝ່ອງໄປແລ້ວ ຍັງດີແຕ່ວ່າລາວອັນນີ້ຢູ່ເດ້ພີ່ນ້ອງເອີຍ ຍັງຄິດວ່າເປັນລູກເປັນຫຼານຢູ່ ລາວກໍໄດ້ ຈັກຊິໄປໃສລາວກໍໄປ ກໍດີແລ້ວລະເນາະ ໂດຍ ເອົາ ກະມື້ນີ້ເນາະ ກະທັງຄືເວົ້າແຫຼະ ບ່າວຕູນກໍໄດ້ພາທາງອາຈານລາວມາ ກະພໍດີມີທັງຜູ້ໃຫຍ່ທັງລາວແຫຼະ ກະໄດ້ເຫັນໃນຄລິບ ແລ້ວກະພໍດີໄດ້ມອບເງິນມອບຄຳ ໄດ້ຊ່ອຍເຫຼືອວ່າຊັ້ນຊະເນາະ. ເທົ່າໃດ? 6 ລ້ານປາຍ. 6 ລ້ານປາຍ. ໂດຍ. ແນ່ ສາທຸແລ້ວເນາະ. ສາທຸ ຂອບຄຸນ ຂອບບຸນຫຼາຍ ໂດຍ. ໂດຍ ກະຂໍໃຫ້ຢູ່ດີມີແຮງແຫຼະ. ໂດຍ ເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ ສາທຸ ເນາະ. ກະເງິນຈຳນວນນີ້ຊິເອົາໄວ້ເຮັດຫຍັງ ຖາມກ່ອນ ຫຼັກໆເລີຍ? ຊິຊື້ທີ່ດິນ. ຊິໂຮມໄວ້ຊື້ທີ່ດິນ ຊີ້ບໍ່? ໂດຍ. 6 ລ້ານປາຍ ນີ້ກະຢູ່ເປັນໝື່ນແລ້ວບໍ່ຈັກ ໝື່ນບາດແລ້ວບໍ່ຈັກເນາະ. 6 ລ້ານປາຍແຫຼະ ໜ້າຊິໄດ້ຢູ່ ເປັນເງິນບາດກໍໄດ້ພີ່ນ້ອງເອີຍ. ເຈົ້າຊິຫາຊື້ຢູ່ແຖວໃດ? ແຖວບ້ານນີ້ແຫຼະ ນຳລູກນຳຫຼານຕົວເອງ. ຢ້ານວ່າເພິ່ນເຫັນເພິ່ນກໍແບ່ງໃຫ້ແດ່ນະ. ຂໍເບິ່ງ ເນາະ ລອງເບິ່ງເນາະ. ໂດຍ. ຕ່າງບິແບ່ງໃຫ້ ໂດຍ ພີ່ນ້ອງເນາະ. ຂໍເບິ່ງ ຂໍເບິ່ງ ເຮັດໃດຊະ ໃຫ້ມັນໄດ້ຢູ່ໃນບ້ານໃນຊ່ອງ ກໍຍັງໄຄຢູ່ເດ້ເຮີ້ຍ ເຫັນວ່າກໍໄດ້ໂຮມໄວ້ເນາະ. ໂຮມໄວ້ ໂດຍ. ລອງເບິ່ງເດີ ລອງໄປຫາຖາມເບິ່ງໃນລາຄາທີ່ ໂດຍ ຍ່ອມເຍົາຫັ້ນແຫຼະ ຂໍ ໂດຍ ແບ່ງນຳລູກນຳຫຼານ ນຳຍາດຕິພີ່ນ້ອງຫັ້ນແຫຼະ. ຄຳເພິ່ນຂາຍໃຫ້ກະ ເຮົາກະ ຄຳວ່າມັນພໍກະສາທຸ. ໂດຍ. ຢ່າງໜ້ອຍກະໃຫ້ມັນໄດ້ເປັນດິນຂອງເຈົ້າຂອງ. ເປັນຫຍັງມາມັນກະຈັ່ງບໍ່ຍາກ ເຂົາຈັ່ງບໍ່ຕິບໍ່ໄລ່ເຮົາ. ມັນເປັນດິນເຮົາແຫຼະ ມັນຈັ່ງສຳບາຍ ມີໃບຊື້ໃບຂາຍ ລົງລາຍລັກອັກສອນຈັບເຈືອ. ໂດຍ. ມັນຈັ່ງ ຂໍເບິ່ງນຳເພິ່ນ ເພິ່ນເຫັນເພິ່ນຂາຍໃຫ້ ກໍດີແຫຼະ ມັນຈັ່ງງ່າຍເນາະ. ໂດຍ. ກໍລອງຖາມເບິ່ງຫຼາຍໆໝ່ອງເບິ່ງເນາະ. ລາຄາປະມານຈັກໝື່ນສອງໝື່ນນີ້ຊິບໍ່ໄດ້ແດ່ບໍ່ເນາະ. ພໍໄດ້ລົມເຮືອນກໍຍັງໄຄ ໂດຍ ນະ ພໍໄດ້ຢູ່ໃນບ້ານໃນຊ່ອງແດ່. ກະນີ້ລະພີ່ນ້ອງເອີຍ ຖືວ່າເປັນເງິນກ້ອນແລກເລີຍເດ້ນີ້ເນາະ. ກ້ອນແລກ. 6 ລ້ານປາຍວ່າຊັ້ນ. ໂດຍ. ເອົາ ກະຖາມວ່າພໍບໍ່ ມັນກະບໍ່ພໍດອກວ່າຊັ້ນຊະເນາະ. ຖືວ່າເປັນເງິນກ້ອນແລກເດ້ ທາງເອື້ອຍລາວນີ້ຊິໂຮມໄວ້. ຈຸດປະສົງຊິນຳເງິນກ້ອນນີ້ໄປໃຊ້ນີ້ແມ່ນຢາກໄດ້ດິນເນາະ. ຢາກໄດ້ດິນ. ຢາກໄດ້ດິນເປັນຂອງຕົວເອງ. ໂດຍ. ແຕ່ວ່າກະໂຮມໄປເນາະ ຕື່ມໆເບິ່ງ ເພື່ອທາງອ້າຍລາວໄປຫາມາໄດ້ກະໂຮມເທື່ອລະ ໂດຍ ແສນສອງແສນ ເທື່ອລະສີ່ຫ້າແສນເນາະ. ໂດຍ ພໍໄດ້ຕື່ມເຂົ້າກັນ. ພໍໄດ້ຕື່ມ ໂດຍ ກັນ ປະມານນີ້ນະ. ເອົາ ກະດີໃຈນຳຫຼາຍໆ ເຮົາກະໄດ້ເນາະ ກະມີຜູ້ຫຼັກຜູ້ໃຫຍ່ເພິ່ນໄດ້ແນມເຫັນວ່າຊັ້ນຊະ ແລະໄລຟ໌ສົດໄດ້ຊ່ອຍມາ ກະດີເດ້. ທາງເອື້ອຍລາວມີຄວາມຄິດທີ່ໃຊ້ເງິນລະໃຫ້ມັນເປັນປະໂຫຍດຫັ້ນນະ ຢາກໄດ້ດິນເປັນຂອງຕົວເອງວ່າຊັ້ນ ເອົາໄວ້ ມັນກະຄືເວົ້າຫັ້ນແຫຼະ ຖ້າວ່າເຮົາໄປໃຊ້ສອຍແນວອື່ນມັນກະ ໝົດໄປ ເບິດໄປຊື່ໆ. ໂດຍ. ອັນນີ້ເຮົາຊື້ເປັນແນວສິ່ງໃຫຍ່ໆໄວ້ ເປັນປະໂຫຍດ ໄດ້ໃຫ້ລູກໃຫ້ຫຼານໄປຕໍ່ພຸ້ນແຫຼະ ໂດຍ ເນາະ. ຖ້າວ່າມື້ໃດມື້ໜຶ່ງເຮົາບໍ່ຢູ່ແລ້ວກໍໄດ້ ເຮົາກໍໄດ້ສືບທອດໄປ ກໍດີພີ່ນ້ອງເອີຍ. ໄຄກວ່າເຮົາຊິ ຄືຈັ່ງຊີ້ແຫຼະ ຍົກຕົວຢ່າງນີ້ເນາະ ເວົ້າງ່າຍໆຊະ ມັນບໍ່ມີທີ່ມີທາງ ໄດ້ໄປໃສກໍຍາກລຳບາກ ຢູ່ນຳເພິ່ນ ເພິ່ນກໍບໍ່ໃຫ້ຢູ່ ເພິ່ນໄລ່ໄປກໍໄດ້ໄປ. ໂດຍ. ໄຄແຕ່ມີແມ່ຕູ້ ລາວໃຫ້ຢູ່ນຳ ແລ້ວກະນ້າບ່າວຂອງຕົວເອງ. ໂດຍ. ເວົ້າງ່າຍໆ ກະນ້າບ່າວຢູ່ໃສກະຫຼານກະຊິຢູ່ນຳນະ. ບ່າວຜູ້ນີ້ ພໍໄດ້ລະບ່າວຜູ້ນີ້. ໂດຍ. ເພິ່ນບໍ່ປະເນາະ. ເພິ່ນບໍ່ປະບໍ່ຖິ້ມ. ໂດຍ. ດີແລ້ວຊັ້ນ ຫຼືປ່ຽນເດ້ເນາະ ກໍຍັງດີແຫຼະ ແລ້ວກໍຍ້ອນຄວາມເປັນຫ່ວງເປັນໃຍນັ້ນແຫຼະ ລາວກໍໄດ້. ໂດຍ. ກະນີ້ແຫຼະພີ່ນ້ອງເອີຍ ທາງບ່າວຕູນກໍໄດ້ຖາມຢູ່ ທາງອ້າຍຜົວເຈົ້າຊື່ຫຍັງເກາະ ອ້າຍໄທບໍ່? ໂດຍ. ທາງອ້າຍໄທ ບ່າວຕູນກໍໄດ້ລົມຢູ່ ກະຢູ່ພຸ້ນແຫຼະ ມີໂອກາດໄດ້ລົມກັບລາວ ກໍໄດ້ລົງຄລິບນັ້ນໄປ. ໂດຍ. ແລ້ວກໍຖາມກ່ຽວກັບນີ້ແຫຼະ ເລື່ອງຄະລົງຄະລອງລາວນີ້ແຫຼະ ແຕ່ກໍຄືເວົ້າຫັ້ນແຫຼະ ລາວວ່າ ແມ່ນອີ່ຫຼີບໍ່? ເຮົາຖາມຈາກປາກເຈົ້ານີ້ ທີ່ເອົາກັນນີ້ດ້ວຍຄວາມບັງເອີນຊ່ຳບໍ່ນີ້? ລາວເວົ້າວ່າແຊັດຫານັ້ນບໍ່ໄດ້ແມ່ນໃດ ອັນຜູ້ທີ່ລາວຄຸຍເດີ ມັນໜ້າຄ້າຍກັນຊື່ໆ ລາວວ່າ. ແມ່ນ. ແມ່ນຢູ່ບໍ່? ແມ່ນ. ມັນຄ້າຍໆກັນເນາະ ມາເບິ່ງນັ້ນບໍ່ແມ່ນຕົວຈິງລາວວ່າ. ລາວແຊັດຫາຫັ້ນອີກຜູ້ໜຶ່ງ ລາວຮູ້ຈັກຜູ້ນັ້ນ. ແລ້ວລາວເຫັນຂ້ອຍນີ້ມັນຄ້າຍກັນກັບຜູ້ນັ້ນ. ບໍ່? ວ່າຜູ້ນັ້ນ. ຊ່າງວ່າແທ້ບາດນີ້ ໄດ້ລົມກັນບໍ່? ໂດຍ ລົມກະບໍ່ປານໃດດອກ. ລົມກະບໍ່ປານໃດ ເພາະວ່າເຮົາບໍ່ຄ່ອຍຮູ້ຈັກກັນຫັ້ນນະ. ໂດຍ. ຂ້ອຍອາດຈະລົມກັບຜູ້ອື່ນພຸ້ນແຫຼະຫຼາຍກວ່າ. ໂດຍ ເວົ້າຕາມຕົງອັນນີ້. ໂດຍ ກະປົກກະຕິເນາະ. ໂດຍ ເວົ້າດ້ວຍຄວາມທີ່ເຮົາກະຍັງບໍ່ໄດ້ໂອ້ລົມກັນຫັ້ນນະ. ໂດຍ ພີ່ນ້ອງ ກະເພິ່ນທັກມາ ເພິ່ນຄຸຍມາກະບອກວ່າບໍ່ແມ່ນ ເຂົາວ່າຂ້ອຍບໍ່ເຄີຍຄຸຍກັບເຈົ້າ ເຂົາວ່າ. ແມ່ນລາວວ່າ. ລາວມາແລ້ວລາວຖາມບ້ານຖາມຫຍັງ ແລ້ວມັນບໍ່ແມ່ນບ້ານອັນເພິ່ນຮູ້ຈັກກັນ ຈະຢູ່ທາງພຸ້ນ ທາງອີ່ຫຍັງແຫຼະ ຫຍັງ ຈັກເມືອງຫຍັງບໍ່ຮູ້. ທາງໃຕ້ພຸ້ນບໍ່? ທາງເມືອງດົງເຫັນພີ້ ຂ້ອຍພັດເນາະ ມັນບໍ່ແມ່ນລາວວ່າ. ແລ້ວ ຮູ້ແຫຼະ ບໍ່ແມ່ນ. ແລ້ວເຮັດແນວໃດບາດນີ້? ລາວມາພີ້ ລາວມາເບິ່ງ. ໂດຍ ລາວມາຫຼິ້ນນຳຊີ້ບໍ່? ແລ້ວໄດ້ບອກຢູ່ບໍ່? ແລ້ວກໍວ່າຂ້ອຍກໍເປັນແມ່ຮ້າງໃດ໋ ມີຄອບມີຄົວ ມີລູກມີເຕົ້າ. ບອກເບິດ ບອກເພິ່ນເບິດ ເພິ່ນວ່າຮັບໄດ້ ເພິ່ນ ລາວວ່າຫັ້ນໃດ໋ ມີລູກ. ເນາະ ຄັກແນ່ອີ່ຫຼີຊະອັນນີ້. ບໍ່ ກໍຊິວ່ານັ້ນ ໄດ້ຍິນອ້າຍລາວເວົ້າມື້ນັ້ນນະ ພີ່ນ້ອງເອີຍ. ນີ້ກໍບໍ່ໄດ້ແມ່ນຊ່ຳໃດ ຜິດຄົນລາວວ່າ. ເອົ້າ ແນວໃດຈຶ່ງວ່າຜິດຄົນວະ? ໂຍ ຄົນທີ່ແຊັດຫານັ້ນ ມັນບໍ່ແມ່ນຜູ້ນີ້ລາວວ່າ ຄຸຍກັນນະ ມັນໜ້າມັນຄ້າຍກັນຊື່ໆລາວວ່າ. ເຮັດໄດ້ກໍຕັດສິນໃຈລົມເບິ່ງ ແລ້ວກໍມາເບິ່ງລາວວ່າ. ໂອ້ຍ ນ້ອຍເນາະວ່າ. ກໍຈັ່ງວ່າຄືກັນຄັກລາວວ່າ. ເຫັນລາວເວົ້າສູ່ຟັງຫັ້ນນະ ກໍຊິວ່ານັ້ນນະ. ແມ່ນ. ກໍເລີຍມາຖາມເບິ່ງເນາະ. ເອົາ ຈັ່ງໃດກໍຢ່າດອກນ້ອຍເນາະ ກໍຂໍໃຫ້ຮັກໃຫ້ແພງກັນ. ມີຫຍັງກໍຊ່ອຍເຫຼືອເກື້ອກູນກັນໄປຫັ້ນແຫຼະ. ເຮັດຈັ່ງໃດຊັ້ນ ເພິ່ນຮັບໄດ້ກໍຮັກແພງເຮົາ ກໍຮັກລູກຮັກເຕົ້າເຮົານຳກໍດີແລ້ວ. ດີ. ບໍ່ແມ່ນວ່າຮັກແຕ່ແມ່ລະ ລູກບໍ່ຮັກນີ້ກໍ ມັນກໍບໍ່ຄັກປານໃດແຫຼະເນາະ. ຮັກແມ່ນຳກໍຕ້ອງຮັກລູກນຳ. ໂດຍ ຄືວ່ານັ້ນແຫຼະ. ເອົາ ຈັ່ງໃດກໍໃຫ້ຮັກໃຫ້ແພງກັນເນາະ. ໂດຍ. ເອົາ ກໍດີອົກດີໃຈນຳອີກຄັ້ງໜຶ່ງເດີ. ໂດຍ ຖ້າຫາກວ່າເນາະ ມີຂ່າວດີຈັ່ງໃດສົມທົບເຂົ້າມາເພີ່ມເຕີມ ຢາກໄດ້ ຢາກຊື້ດິນວ່າຊັ້ນຊະ. ໂດຍ. ທາງເອື້ອຍລາວ ພີ່ນ້ອງເອີຍ ນະຕອນນີ້ກໍມີຢູ່ 6 ລ້ານປາຍວ່າຊັ້ນ. ແຕ່ວ່າຂີ້ດິນຂີ້ດອນນີ້ກໍ 10,000 ນີ້ມັນກໍຍາກໆຢູ່ດອກ ມັນກໍຄົງຊິບໍ່ພໍ. ຢ່າງບໍ່ໄດ້ແທ້ກໍໃຫ້ໄດ້ຈັກ 15,000 ຫາ 20,000 ຂຶ້ນໄປຊະເນາະ. ຖ້າເປັນໄປໄດ້ພີ່ນ້ອງເອີຍ ກໍຖືວ່າເປັນເງິນກ້ອນແລກຂອງເອື້ອຍລາວ. ເກັບໄວ້ເລື້ອຍເດີ. ເກັບ. ເກັບຫອມລອມລິບໄວ້ແລ້ວ ໂດຍ ແລ້ວຂໍເບິ່ງ. ໂດຍ. ຂໍເບິ່ງ ເພື່ອໄດ້ເທົ່າໃດກໍບິແບ່ງເອົາ. ໂດຍ ແລ້ວກໍພໍໄດ້ເປັນດິນຂອງເຈົ້າຂອງເນາະ. ໂດຍ. ໄປຊັ້ນ ບັດນີ້ດຽວເຮົາຊິເຂົ້າໄປໃນບ້ານກ່ອນ. ພຸ້ນລະ ຊິເຂົ້າໄປຢ້ຽມຢາມທາງພໍ່ຕູ້ບຸນມີເຈົ້າກ່ອນ. ໂດຍ. ເນາະ ຢູ່ໃນພຸ້ນວ່າຊັ້ນ ທາງຖຽງນາລາວກໍພຸ້ນລະພີ່ນ້ອງເອີຍ. ຢູ່ພຸ້ນ ແຕ່ວ່າກໍຍັງອອກມານອນຢູ່ເນາະ. ນອນ ຊ່ວງແລງໆ ຕອນແລງ ເພິ່ນມາ ຊ່ວງແລງເພິ່ນມາ 3 4 ໂມງ. ເອົາຊັ້ນ ໄປຊັ້ນ ດຽວຊິບໍ່ທ່ວງບໍ່ທັນລາວເນາະ. ຢູ່ດີມີແຮງເດີ ພຸ້ນ ໄຟມັນຊິມອດນັ້ນນະ ຊິໄດ້ກິນຢູ່ບໍ່ເຂົ້າມື້ນີ້ນະ. ໄປເອື້ອຍ ໄປ ມາ ໄມ້ເຮົາ. ສະບາຍດີ ສະບາຍດີ. ໂດຍ ຂໍໄມ້ແດ່. ໂອເຄ ໄປພຸ້ນນະ ມື້ນີ້ຈຸຕະລຸນຍັງບໍ່ເຫັນແສງໄຟຢູ່ພີ່ນ້ອງເອີຍ. ມັນປຽກຄືເວົ້າຫັ້ນແຫຼະ ພື້ນກະມັນປຽກ. ແຕ່ພຸ້ນຕົກນີ້ ມານີ້ ຊິເຂົ້າສອງທິດແລ້ວບໍ່ຈັກ. ຕົກແຮງເທົ່າໃດ ມັນເປື້ອນຄືເວົ້າຫັ້ນແຫຼະເນາະ. ໄປຊັ້ນພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ບ່າວຕູນລາແລ້ວ ຢູ່ດີມີແຮງເດີພີ່ນ້ອງເດີ. ສະບາຍດີ.